ນີ້ນາ ຫຼາຍເດືອນຫຼາຍປີຈາກລາ ຫຼາຍເດືອນຫຼາຍປີຈາກລາ ເມື່ອຍ້ອນເຕົ້າມາມ່ວນໃຈແທ້ເດ ເມື່ອຍ້ອນເຕົ້າມາມ່ວນໃຈແທ້ເດ. ຖືວ່າຮຽນເຊີນສາເນາະ ປັດຈຸບັນນີ້ກະເວລາ 8 ໂມງຢ່າງແລ້ວເນາະ. ຖ້າໄປຮຽນເຊີນຂອງທ່ານພະອາຈານ ເພິ່ນກໍວ່າ 7 ໂມງເປັນຕົ້ນໄປເນາະ. ອັນນີ້ກໍຖືວ່າເຖົ້າແກ່ແນວໂຮມເຮົາກໍຍັງບໍ່ທັນເຫັນມາເດີພີ່ນ້ອງເດີ ຈະສະຮຽນເຊີນສາເນາະ. ເພາະວ່າເຮົາຊິເຂົ້າສູ່ພິທີເນາະ ທາງສາສະໜາແລ້ວ. ທ່ານພະອາຈານສຸກັນນີ້ ເພິ່ນຢູ່ນະຄອນຫຼວງວຽງຈັນ ມາສຶກສາຫາລື ມາປຶກສາກັນກັບບ້ານກັບເມືອງ ກັບຄູບາອາຈານໃນວັດນີ້ ເພື່ອຢາກຊ່ວຍສ້າງສາພັດທະນາທີ່ມັນຢາກໃຫ້ມັນຈົບມັນງາມ ໃຫ້ມັນດີຂຶ້ນກວ່າເກົ່າ. ຄັນໃຫ້ດີຂຶ້ນກວ່າເກົ່າຈັ່ງຊັ້ນ ກໍເລີຍມາພ້ອມພຽງກັນ ມີຄວາມມີສັດທາພ້ອມພຽງກັນ ບຸກບືນສູ້ຊົນນີ້ແຫຼະ. ການສັດທາສ້າງນີ້ກະແມ່ນອັນໜຶ່ງມາກໍແມ່ນສັດທາພໍ່ແມ່ປະຊາຊົນໃນບ້ານຫົວດອນຫີນນ້ອຍນີ້ເປັນສ່ວນໜຶ່ງ ແລ້ວກະສັດທາຂອງທ່ານພະອາຈານສຸກັນ ທີ່ມາຈາກນະຄອນຫຼວງວຽງຈັນນັ້ນ ພ້ອມດ້ວຍຍາດໂຍມເປັນເຈົ້າສັດທາໃຫຍ່ໆ ຈາກນະຄອນຫຼວງວຽງຈັນນີ້ ມາຊົດຊ່ວຍ ມີທຶນສົມທົບ ຈຶ່ງໄດ້ເກີດສິມນີ້ຂຶ້ນ ຄັນຊິວ່າແລ້ວ ຈຶ່ງໄດ້ເກີດສິມນີ້ຂຶ້ນ. ການປົກຄອງບ້ານ ແກ່ແນວໂຮມການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ຂໍສະແດງຄວາມຂອບອົກຂອບໃຈທີ່ສຸດຊຶ້ງ ກ່ຽວກັບງານບຸນໃນຄັ້ງນີ້. ສັດທາຈາກພະອາຈານສຸກັນ ເປັນຜູ້ນຳພາມາຈາກນະຄອນຫຼວງວຽງຈັນ ເປັນສັດທາໃຫຍ່ ໄດ້ຊ່ວຍວັດວາອາຮາມຂອງບ້ານຫົວດອນຫີນນ້ອຍນີ້. ອັນສອງມາກໍສັດທາຂອງຍາດໂຍມພີ່ນ້ອງພາຍໃນບ້ານຫົວດອນຫີນນ້ອຍ ແລະ ບ້ານດອນຫວາຍນີ້ ແລະ ກໍສັດທາຂອງຈາກບ້ານອື່ນ ທີ່ບ້ານໃກ້ຊິດມິດໃກ້ຄຽງນີ້ລະ ທີ່ມີສັດທາເຂົ້າມາຮ່ວມຈັ່ງຊັ້ນ. ສຳລັບຜູ້ຂ້າເອງກະບໍ່ມີສິ່ງໃດທີ່ຕອບສະໜອງບຸນຄຸນ ມີແຕ່ອວຍໄຊໃຫ້ພອນ ຄວາມອວຍໄຊໃຫ້ພອນນີ້ແຫຼະ ແກ່ພີ່ແກ່ນ້ອງ ແກ່ເຈົ້າພາບເຈົ້າສັດທາ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະເທີ້ນ. ເອົາ ນິມົນກໍໄດ້. ເອົາ ພາຍຫຼັງທີ່ຄະນະສົງໄດ້ພາອອກຕົນຍາດໂຍມເຮົາແຫ່ຍອດຊ່ອຟ້າທັງສາມເປັນທີ່ຮຽບຮ້ອຍ ຄົບສາມຮອບ ຄົບສາມທີ ກຽມພິທີຈະໄດ້ເອີ້ນວ່າຍົກຂຶ້ນໄປປະດິດສະຖານຢູ່ເທິງເຕົ້າຮັບຍອດຊ່ອຟ້າ ເທິງຫຼັງຄາພະທາດສີມາ. ຕອນນີ້ ເຕົ້າລວມສາມັກຄີທຳ ສາມັກຄີທານ ອອກຕົນຍາດໂຍມ ກ່ອນຈະຕຸປັດໄຈ ໃນການຮ່ວມກັນ ຮ່ວມບຸນຮ່ວມສ້າງຍອດຊ່ອຟ້າໃນຄາວຄັ້ງນີ້ ປັດໄຈທີ່ປ່ອນລົງໃສ່ຖົງ. ສະກະຍານັງ ນັນທິວັດທະໂນ ເອວັງ